ເອົາ ພີ່ນ້ອງເອີຍ ຕອນນີ້ກໍເປັນບັນຍາກາດຝົນຊິຕົກຢູ່ບ້ານຂອງອ້າຍສິງ ຫຼັງຈາກທີ່ນີ້ແຫຼະ ເກັບກວາດຂີ້ເຫຍື້ອແລ້ວ ທາງບ່າວແອນກໍໄດ້ຈູດເນາະພີ່ນ້ອງ ຈູດຂີ້ເຫຍື້ອ. ໂອ້ ຝົນກໍບຶກບັ້ງບຶກບັ້ງແທ້. ໂອ້ ຕົກແລ້ວໄດ໋ພີ່ນ້ອງເອີຍ ທາງນັ້ນພຸ້ນ. ໂອ້ ມາຕໍ່ກັນອີກເນາະພີ່ນ້ອງເນາະ. ກໍຊິພາກັນມຸງແລ້ວບັດນີ້ ຝົນຊິມາແລ້ວໄດ໋. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວແອນສະຕູດິໂອ ຫຼືວ່າເຟສບຸກແຟນເພຈບ່າວແອນອີກແລ້ວພີ່ນ້ອງເນາະ. ເຊິ່ງເປີດພາບມາຕອນນີ້ກໍຍັງຢູ່ກະທ່ອມຂອງອ້າຍສິງເພິ່ນອີກຄືເກົ່າເນາະພີ່ນ້ອງ. ກໍຍັງບໍ່ທັນເມືອເນາະພີ່ນ້ອງ ເພາະວ່າເຂົ້າມາຊ່ວງທ່ຽງໆນີ້ເນາະ ເຂົ້າມາກໍແບບວ່າມັນກໍມີຫຼາຍໆຄົນແດ່ ກໍເລີຍປ່ຽນກັນຖ່າຍຄລິບເນາະພີ່ນ້ອງ ກໍເລີຍຍັງບໍ່ທັນເມືອນີ້ແຫຼະ ກໍເລີຍຈະມາອັບເດດອີກເລັກໆນ້ອຍໆ ກໍຈະໄດ້ອອກເມືອແລ້ວ. ແດດແຮງ ບັນຍາກາດກໍວ່າ ຝົນຊິຕົກບໍ່ ຫຼືເຫັດປວກຊິອອກເນາະ. ຢ້ານແຕ່ເຫັດປວກຊິອອກເດີ ຝົນຕົກໃໝ່ແບບນີ້ ເພາະວ່າລະດູຍາມເດືອນ 6 ເພິ່ນວ່າຊື້ກິນນີ້ກໍປາໂທ້ ເຫັນເພິ່ນເອົາລົງຕາມເຟສນີ້ ຄືວ່າໂລລະ 7-8 ແສນ ໂລລະລ້ານ ເວົ້າບໍ່ກ້າກິນດອກ. ຄັນບ່າວແອນມີກໍ ຄັນບ່າວແອນນີ້ບໍ່ກິນດອກພີ່ນ້ອງເອີຍ ແພງຂະໜາດນັ້ນ. ນີ້ແຫຼະເນາະພີ່ນ້ອງ ໂອ້ ເຂົ້າມາບັດນີ້ກະມີໂຊລາເຊວເລີຍໄດ໋ ບັດນີ້ພີ່ນ້ອງເອີຍ. ມື້ແລງນີ້ຮຸ່ງໄດ໋ນີ້ ທາງບ່າວແຊນເພິ່ນຊື້ມາໃຫ້. ໂອ້ໂທ້ ກະໂຕໃຫຍ່ໄດ໋ນີ້ 200 ໂວນນີ້. ໂອ້ໂທ້ ເນາະພີ່ນ້ອງ ຖືວ່າໃຫຍ່ໄດ໋ 200 ໂວນນີ້. ມື້ແລງນີ້ຮຸ່ງເບິດແລ້ວແຖວນີ້ ທາງອ້າຍສິງເພິ່ນນີ້ ໂອ້ ສະດວກສະບາຍແລ້ວນີ້ ຕາກແດດໄວ້ແຫຼະ. ດຽວມື້ແລງກະເພິ່ນໜ້າຈະຕິດໄວ້ໃນນີ້ບໍ່ ຫຼືວ່າທາງໃດກໍໄດ້ເນາະພີ່ນ້ອງເນາະ. ນີ້ແຫຼະ ບ່ອນທີ່ເຮັດໄວ້ມື້ເຊົ້ານີ້ກໍເນາະພີ່ນ້ອງເນາະ. ກໍມາບັດນີ້ ບ່າວແຊນກໍມີແຕ່ວ່າເອົາອັນນັ້ນມາກວບປຶບເລີຍເນາະພີ່ນ້ອງ ເອົາໄຟຕາມມາກວບປຶບ ແລ້ວກໍ ໂອ້ ມີບ່ອນເຮັດຢູ່ເຮັດກິນເນາະພີ່ນ້ອງເນາະ. ນີ້ແຫຼະບ່ອນທີ່ບ່າວແອນເຮັດມື້ເຊົ້ານີ້ເນາະພີ່ນ້ອງ ບ່ອນໄວ້ຖ້ວຍອ້າຍສິງ ຍັງບໍ່ໄດ້ຕອກຊ້ຳ ຍັງແປະໄວ້ຊື່ໆ. ດຽວໃຫ້ອ້າຍສິງລາວຕອກ ແລ້ວກໍແປະໄວ້ເຮັດຊົ່ວຄາວເນາະພີ່ນ້ອງ ເສີມຊາມ ບາງທີມີດິນມີດອນໄປຢູ່ບ່ອນອື່ນເນາະ ແລ້ວກໍມັນກໍຈະໄດ້ສະດວກສະບາຍຍາມມ້າງຫັ້ນແຫຼະ. ຖ້າວ່າເຮົາເຮັດດີໆພັດ ໂອ້ ມ້າງຍາກອີກເນາະ. ນີ້ເດ ທາງອ້າຍສິງເພິ່ນກໍ ສະບາຍດີອ້າຍສິງ. ສະບາຍດີ. ອໍ ກິນເຂົ້າທ່ຽງແລ້ວບໍ່? ໂອ້ ຍັງ ຍັງບໍ່ໄດ້ກິນ. ຄາບດຽວ. ບໍ່ໄດ້ກິນບໍ່ຄາບທ່ຽງ? ກິນແຕ່ຄາບແລງ. ຄາບແລງ. ອໍ ກິນເຂົ້າເຊົ້າກັບຄາບແລງ ຄາບທ່ຽງນີ້ບໍ່ກິນ. ບໍ່ກິນ. ບໍ່ຢາກບໍ່? ຍັງບໍ່ຢາກ. ໂອ້ ຍັງບໍ່ຢາກ. ປໍ ສຳບັດໄດ້ເຄື່ອງຂອງຫຼາຍແທ້ບາດນີ້. ໂອ້ຍ ມີຫຍັງແດ່ນີ້ນະ? ໂອ້ ຫຼາຍຢ່າງຢູ່ເດ້. ຫຼາຍຢ່າງຢູ່. ປໍໂທ້ ໝວກກັບໝວກໃໝ່ ຄືໝວກບ່າວແອນແທ້ນະ. ໂອ້ໂທ້ ໂສ້ງເສື້ອຈັກໂຕນີ້ນະ? ໂອ້ ໂອ້ ມັນກໍຄັກແລ້ວນີ້. ອາບນ້ຳແຕ່ງໂຕດີໆເດີບັດນີ້. ເອົາເດ້ ໃສ່ເສື້ອກິລາ. ໂອ້ ຄັກໄດ໋ນີ້. ໂອ້ ຊາດລາວ ທີມຊາດລາວເພິ່ນນະໂຍກ ແຕ່ບໍ່ຮູ້ວ່າ ບ່າວແອນອ່ານອັງກິດບໍ່ເປັນ ບໍ່ຮູ້ວ່າມັນອ່ານວ່າແນວໃດນີ້. ອໍ ສະບູສະແບ້ງກໍມີແລ້ວ ອາບນ້ຳດີໆເດີບັດນີ້. ເວລາທາງທີມງານມາ ໂອ້ ດູສະອາດສະອ້ານຂຶ້ນ ມັນກໍບໍ່ເໝັນບໍ່ກຸຍໄດ໋ບາດນີ້. ໃສ່ເສື້ອແລ້ວກໍຊັກ ຊັກແລ້ວກໍຕາກໄວ້ຕາມນີ້ແຫຼະ. ຫັ້ນເດ ໂສ້ງຂາຍາວກໍມີບາດນີ້. ໂອ້ຍ ຄັກ ໂອ້ ຄັກໄດ໋ນີ້. ຖ້າເປັນໄປໄດ້ນີ້ ໂອ້ຍ ຕັດໜວດຕັດຜົມນີ້ແຮ່ງສະອາດສະອ້ານຂຶ້ນ. ຫັ້ນເດ ໂຕ ນ້ຳກະສອງຕຸກບາດນີ້ ຕຸກໃຫຍ່. ທາງບ່າວແຊນຊື້ມາເພີ່ມອີກເນາະພີ່ນ້ອງເນາະ. ແລ້ວກະນ້ຳແພັກອີກ ທາງສະບຸນຊື້ມາ. ໂອ້ ໝາກມ່ວງບ່າວແອນເອົາມາໃຫ້ແຕ່ວານນີ້ກໍຍັງກິນບໍ່ໄດ້ເບິດ. ອໍ ໂທ້ ໂອ້ ມີຄົບທຸກສິ່ງທຸກຢ່າງເລີຍບາດນີ້. ນີ້ແຫຼະ ຢາສະຫົວກໍມີແຫຼະ ແຟັບກໍມີແລ້ວບາດນີ້. ຊັກເສື້ອຜ້າໜ້າແພເດີບາດນີ້. ໂອ້ ອັນນັ້ນກໍເສື້ອບໍ່ ໂຕນັ້ນກໍໄດ້? ເສື້ອສະບຸນບໍ່ຊື້ມາໂຕນະ? ໂອ້ ໂທ້ ສ່ຳຊິໃສ່ບາດນີ້ນະ. ມາມື້ອື່ນແຕ່ງໂຕຫຼໍ່ໆໃຫ້ເບິ່ງນີ້ເດີ. ສະຜົມແລ້ວກໍຫວີຜົມດີໆ ສະອາດສະອ້ານໄດ໋ບາດນີ້. ຫັ້ນເດ. ຕົວນີ້ໄວ້ໃສ່ຍາມໜາວ ໃສ່ຍາມຮ້ອນ ໂອ້ຍ ຢູ່ບໍ່ໄດ້ ຫຼືວ່າຢາກໃສ່ກໍໄດ້ຄືກັນ. ພຸ້ນນະ ມີແຕ່ເສື້ອໂຕງາມໆ ອີ່ຫຼີນີ້ ກໍຄັກແລ້ວແນວນີ້. ໂດນ ສົ້ງອັນນີ້ກໍສົ້ງໃສ່ງ່າຍເດ້ ມັນບໍ່ແຂງ. ຄັກໆໆ ໄດ້ຫຼາຍໂຕອີ່ຫຼີ ຊ່ຳຊິໃສ່ເນາະ. ຊິແຕ່ງໂຕໄປໃດນີ້ ໃສ່ເສື້ອໃໝ່ນີ້ ຫວີຜົມເປີຍບໍ່? ຍັງບໍ່ຮູ້. ນີ້ເດ້ ສົ້ງບັກງາມໜຶ່ງ. ເຄື່ອງເຮັດຢູ່ເຮັດກິນເພິ່ນກໍມີເບິດແຫຼະເນາະ ໝາກພິກ ປາແດກ ແປ້ງນົວ ນ້ຳປາ ປານນີ້ ບ່ວງ ໂອ້ຍ ມີຄົບທຸກຢ່າງ. ໂອ້ ຂອງຢູ່ຂອງກິນ ອັນນີ້ແມ່ນຫຍັງໂຕນີ້ ຄືບໍ່ກິນ ມັນຈະບໍ່ບູດບໍ່? ຍັງໆ ໂຕໃດທີ່ມັນຊິບູດກໍກິນກ່ອນ ໂຕໃດມັນເປັນອາຫານແຫ້ງໆ ກໍຈັ່ງຈົ່ງໄວ້. ໂຊລາເຊວກໍມີ ມື້ແລງນີ້ນອນແຈ້ງແລ້ວເນາະ. ອໍ ຊິນອນຫຼັບບໍ່ ມັນແຈ້ງ? ໂອ້ ປິດໄວ້ແລ້ວເນາະ ປິດເປີດເນາະ. ແມ່ນ. ເວລາໄປຫັ້ນໄປນີ້ເດ້ ເຄື່ອງຂອງຫຼາຍ ໄປຊິເຮັດຈັ່ງໃດສະບາດນີ້? ບໍ່ໄດ້ໄປລະ ບໍ່ໄດ້ໄປເລີຍເນາະ. ແມ່ນລະ. ຊິໄດ້ຢູ່ໃນນີ້ແຫຼະເນາະ ຖ້າທີມງານເຮົາມານີ້ແຫຼະເນາະ. ແມ່ນໆ. ໂຫ ໄປນີ້ ຫ້ວຍ ຄົນອື່ນມາພໍ້ນີ້ ໂຈນມາພໍ້ນີ້ ໂອ້ຍ ເບິດແຫຼະເນາະ. ກໍຢູ່ໃນນີ້ໄປກ່ອນເນາະ ເສີມສາບມີບ່ອນຢູ່ບ່ອນເຊົາ ອາໄສດິນເພິ່ນນີ້ແຫຼະ. ຍົກຕົວຢ່າງວ່າ ຕໍ່ໄປນີ້ຊິບໍ່ຕັດອີ່ຫຼີບໍ່ຜົມນີ້? ສົມມຸດວ່າມີແມ່ຮັກຢູ່ຕ່າງປະເທດ ເພິ່ນຢາກໃຫ້ທາງບ່າວຊິງຕັດອີ່ຫຼີນີ້ ຊິບໍ່ຕັດໃຫ້ບໍ່? ຊິບໍ່ຕັດໃຫ້ເພິ່ນບໍ່? ກໍຍັງບໍ່ຮູ້ເລີຍ ຍັງບໍ່ຮູ້ ຍັງໃຫ້ຄຳຕອບບໍ່ໄດ້ເນາະ. ແມ່ນ. ບໍ່ຕັດກໍມີແຕ່ວ່າສະໃຫ້ມັນສະອາດສະອ້ານຫັ້ນແຫຼະ. ແມ່ນ. ເຮົາກໍຫວີໄປກັບຫຼັງດີໆ ມັນສະອາດ. ຕີນມືກໍໃສ່ສະບູດີໆ ອາບຫອມກຸ້ມໆ ໂອ້ ໄຄແນວໃດ. ເພາະວ່າກໍມີເສື້ອຜ້າພໍໄດ້ປ່ຽນຫຼາຍແລ້ວເດ້ ເກີບກໍໄດ້ເກີບໃໝ່ແລ້ວ ນັ້ນເດ້. ຊີວິດດີຂຶ້ນໜ້ອຍໜຶ່ງເນາະ ດີຂຶ້ນຫຼາຍເຕີບແລ້ວເນາະ ບໍ່ໄດ້ວ່ານ້ອຍແລ້ວເນາະ. ແຕ່ກ່ອນເຄີຍໄດ້ບໍ່ຂອງແບບນີ້ ຂອງກິນແບບນີ້ ເຄີຍກິນບໍ່ແບບນີ້ຊະ? ບໍ່ເຄີຍ. ບໍ່ເຄີຍ. ພວກແປັບຊົງແປັບຊີນີ້ເຄີຍກິນບໍ່ແຕ່ກ່ອນກໍໄດ້? ບໍ່ເຄີຍ. ບໍ່ເຄີຍເລີຍ. ແມ່ນ. ຈັກປີແລ້ວອາບນ້ຳບໍ່ໄດ້ໃຊ້ສະບູສະແບງນີ້? ໂອ້ ຫຼາຍປີແລ້ວ. ຄືຜົມນີ້ຈົ່ງຈັກປີແລ້ວ? ກໍປີປາຍ. ປີປາຍ. ແມ່ນ. ອໍ ໂທ້ ບໍ່ໄດ້ຮ້ອນບໍ່ ຜົມຍາວບໍ່ຊິ? ບໍ່ໄດ້ຮ້ອນ. ບໍ່ຮູ້ວ່າເປັນສະໄຕການມັກ ເຮົາມັກແບບຊີ້ນີ້ບໍ່? ແມ່ນ. ຈົ່ງຜົມຍາວແລ້ວມາດເຊີໆນີ້ ມັນເທ່ເນາະ. ແມ່ນ. ການມັກໃຜມັກມັນນະພີ່ນ້ອງ ບໍ່ໄດ້ວ່າກັນນະໂຕນີ້. ຂະໜາດດາລາເພິ່ນກໍຍັງຈົ່ງເນາະ. ແມ່ນ. ເພິ່ນກໍແຮງຫຼໍ່ ມີຊື່ສຽງແລ້ວເພິ່ນກໍຍັງຈົ່ງ. ອັນນີ້ເຮົາກໍເປັນຄົນທຳມະດາ ກໍຢາກຈົ່ງກໍຈົ່ງ ບໍ່ໄດ້ເປັນຫຍັງເນາະພີ່ນ້ອງ. ແລ້ວແຕ່ຄວາມມັກຂອງໃຜຂອງມັນນີ້ແຫຼະເນາະ. ຄືຈັກໜ້ອຍທາງບ່າວແຊນເພິ່ນກໍອາດຈະພາເຮັດອັນນີ້ແຫຼະ ພາບ່າວຊິງເຮັດອັນນີ້. ທາງເຮົາກໍອາດຊິໄດ້ກັບກ່ອນແຫຼະຈັກໜ້ອຍ. ວ້າໂທ້ ຂີ້ດິນນີ້ ອັນນີ້ກໍເນາະ ຕອກແລ້ວກໍປະໄວ້ຊົ່ວຄາວ ຫຼືຫາໄມ້ລຽນມາຕອກບໍ່? ເຂົາຊິຕັດໄມ້ເພິ່ນຫຼາຍກໍຢ້ານເພິ່ນວ່າ ເຫັນຄອມເມັນເຂົ້າມາຢູ່ໃດ໋ ຕັດໄມ້ເພິ່ນຫຼາຍ ເພິ່ນປັບໃໝມາເຮັດຈັ່ງໃດເພິ່ນວ່າ. ກໍເລີຍເກັບເອົາແຖວນີ້ ແລະຕອກໄວ້ກ່ອນເນາະ. ເສີບຊາບມີບ່ອນຢູ່ບ່ອນເຊົາ. ຄືບ້ານອັນນີ້ກັບບ້ານໂຕທີ່ເອື້ອຍບຸນເພິ່ນຖາມກີ້ນີ້ເປັນບ້ານດຽວກັນເນາະ? ອັນນີ້ບ້ານຜັກຫຍ້າ ຜັກຫຍ້າກາງບໍ່? ຜັກຫຍ້າເໜືອ. ຜັກຫຍ້າເໜືອ. ໂຕນີ້ເດ້ຊະ? ບ້ານຜັກຫຍ້າໃຕ້. ບ່ອນເຈົ້າຢູ່ເດ້ຊະ? ບ້ານຜັກຫຍ້າເໜືອ. ຜັກຫຍ້າເໜືອບໍ່ນີ້ນະ? ແມ່ນໆ. ໂອ້ ບໍ່ໄດ້ແມ່ນບ້ານໜອງສະພັງບໍ່? ບໍ່ແມ່ນ. ອໍ ຄິດວ່າບ້ານໜອງສະພັງ ຄືວ່າຕິດກັນອອກມາແນວນີ້ ກໍບໍ່ແມ່ນເນາະ? ບໍ່ແມ່ນ ຄົນລະເຂດເດ້. ຄົນລະເຂດ. ແມ່ນ. ບໍ່ຮູ້ໄດ້ບໍ່ ອັນກໍໄດ້ ເຫັນມັນໃກ້ໆກັນ ຄິດວ່າບ້ານໜອງສະພັງໂລດໃດ໋. ຕ່ກໍເຄີຍໄປບໍ່ແຖວນັ້ນກໍໄດ້ ເຄີຍໄປຍ່າງຫຼິ້ນຢູ່ບໍ່? ຍ່າງແຖວນານະ. ມີແຕ່ຢູ່ຕາມໄຮ່ຕາມນາ. ແມ່ນ. ບໍ່ໄດ້ເຂົ້າບ້ານ. ບໍ່ໄດ້ເຂົ້າໄປເທື່ອ. ເຄີຍໄປຢູ່ນຳເພິ່ນບ່ອນເຮັດອ້ອຍນີ້ຈັກບ່ອນແລ້ວ? ບ່ອນນີ້ເດ້. ບ່ອນດຽວ ແລ້ວກໍມາບ່ອນນີ້ອີກ. ແມ່ນ. ກໍເລີຍມາຢູ່ແບບນີ້ເນາະ. ຖືວ່າດີແລ້ວ. ມື້ເຊົ້ານີ້ກໍໜຶ້ງເຂົ້າເອງ. ມາເຂົ້າຈັກຖ້ວຍນະ? ຖ້ວຍໜຶ່ງ. ກິນເບິດບໍ່ມື້ນີ້? ບໍ່ເບິດດອກ. ຫຼາຍເຕີບບໍ່? ເປີດເບິ່ງດູ. ຄັນບໍ່ເບິດກໍມາເຄິ່ງຖ້ວຍເອົາ. ບໍ່ໄດ້ແຊ່ຫວດເນາະ ນ້ຳຫວດໄດ້ອອກໃສ່ອັນນີ້ນະ. ແມ່ນ. ບໍ່ໄດ້ເອົາຫວດໄປແຊ່ ມັນຈັ່ງເຊົາເຫຼືອງ ເພາະວ່າມວຍໃສ່ໃໝ່ ມັນກໍເລີຍເຫຼືອງຫັ້ນນະ. ນ້ຳໃນນີ້ກໍຄືຊິກຸ້ມດົນເຕີບເນາະບາດນີ້. ໂອ້ ນີ້ແຫຼະ ຍາມເຮັດຢູ່ເຮັດກິນນະ ເອົານ້ຳອັນນີ້ເຮັດກິນ ຍາມອາບຈັ່ງໄປອາບຢູ່ພຸ້ນ. ໂຕນີ້ກໍເອົາໄວ້ສຳລັບຊື້ຢູ່ ສຳລັບເຮັດຢູ່ເຮັດກິນຫັ້ນແຫຼະ. ໝາກໄມ້ອັນນັ້ນກໍເປັນແຫຼະ ໂຊລາເຊວກໍບໍ່ແຊນເພິ່ນບອກແລ້ວເດ້ເນາະ ວິທີໃຊ້ ໃຊ້ເປັນເນາະ. ຊິຕິດໃສ່ມື້ແລງນີ້ ເອົາເຂົ້າມາປະໃນນີ້ບໍ່ ຫຼືຊິຕິດໄວ້ຢູ່ກົກໄມ້? ຍັງບໍ່ຮູ້. ຫຼືວ່າປະແຖວນີ້ບໍ່? ມາຕິດທີ່ນີ້ບໍ່? ຕິດທີ່ນີ້ໃຫ້ມັນເຍືອງອອກພີ້ ຫຼືວ່າຕິດຢູ່ຕົ້ນໄມ້ຕົ້ນເມືອດບໍ່ ໃຫ້ມັນສາດເຂົ້າມານີ້. ເຂົາຕື່ນແລ້ວມາມື້ແລງ ເອົ້າ ກະຕ໊ອບຫຼັງນີ້ຄືມີໄຟວະ ມາແຕ່ເກົ່າຄືມືດອຶມທຶມຢູ່ ເພິ່ນວ່າ ເຂົາຈະບໍ່ຕື່ນບໍ່ ຄົນກາຍມາ ເຮັດຫຍັງເດ້ ເພິ່ນວ່າ ມື້ນີ້ຄືແຈ້ງແທ້ ເພິ່ນວ່າ ໃຜມາເຮັດບຸນໃນນີ້ ເພິ່ນວ່າ. ເພິ່ນໄດ້ໂຊລາເຊວໃໝ່ເນາະພີ່ນ້ອງເນາະ. ເກີບກໍເກີບໃໝ່ ເກີບເກົ່າເພິ່ນກໍເອົາປະໄວ້ຢູ່ຫັ້ນເນາະພີ່ນ້ອງ. ນີ້ແຫຼະ ບ່ອນຢູ່ບ່ອນເຊົາກໍເລີ່ມແປນຂຶ້ນ ສະອາດສະອ້ານຂຶ້ນແລ້ວເນາະ. ພື້ນກໍເຂົ້າຫາອັນນີ້ເລີຍເນາະ. ແມ່ນ. ເນາະ ເນາະ ຈັກໜ້ອຍເພິ່ນກໍໜ້າຈະຕອກອັນນີ້. ໂອ້ ຄືປະຕ່ຳແທ້ນະ ຮະ ຄືປະຕ່ຳແທ້ ຊີ້ນແຫ້ງນີ້. ປາໂທ້ ໝາເຜີໜ້ອຍໜຶ່ງໝາໄປກິນແລ້ວນະ. ຕ່ຳໂພດ ຕ້ອງເອົາຂຶ້ນໄວ້ສູງໆ ໄປຊີ້ ຕາມຄອນໄປຊີ້. ບາງທີເຮົາໄປເຂົ້າຫ້ອງນ້ຳຫ້ອງໃນມາ ເບິດແລ້ວ ມັນໂດດກິນແລ້ວໄດ໋ ມັນບໍ່ໄດ້ຢ້ານນະ ໝານະ. ນີ້ແຫຼະເນາະພີ່ນ້ອງ ກໍອັບເດດເລັກໆນ້ອຍໆຢູ່ນີ້ແຫຼະ. ດຽວທາງເຮົາກໍຈະກັບອອກໄປຫາກິນເຂົ້າກິນນ້ຳກ່ອນເນາະພີ່ນ້ອງ ເພາະວ່າກໍ ໂອ້ ແມ່ນ 2 ໂມງແລ້ວບໍ່ຈັກນີ້. ໂອ້ 2 ໂມງແລ້ວໄດ໋ນີ້. ທາງບ່າວສິງເພິ່ນຍັງບໍ່ໄດ້ຢາກ ທາງເຮົາກໍຢາກແລ້ວ ກໍຈະກັບອອກໄປກິນຢູ່ນອກພຸ້ນແຫຼະ. ບາງທີກໍມື້ແລງນີ້ອາດຈະບໍ່ໄດ້ເຂົ້າມາ ໄປຫາເຫັດບົດກ່ອນ ຫາເຫັດເຜາະກ່ອນ. ມີບໍ່ເຫັດເຜາະແຖວນີ້? ບໍ່ຢາກມີປານໃດ. ບໍ່ມີ. ແມ່ນ. ເຫັດບົດລະມີຢູ່ເນາະ. ແມ່ນ. ເຫັດເຜາະນີ້ ໂອ້ ແຊບໄດ໋ ແຊບກວ່າເຫັດບົດຫຼາຍ. ເຄີຍກິນບໍ່ເຫັດເຜາະ? ບໍ່ເຄີຍລະ. ບໍ່ເຄີຍ. ໄປຕາມດົງຕາມປ່າບໍ່ໄດ້ເຈີມັນບໍ່ເຫັດເຜາະ? ບໍ່ເຄີຍເຈີ. ບໍ່ເຄີຍເຈີເນາະ. ທາງອ້າຍສິງລາວວ່າ ຫຼືບ່າວສິງກໍໄດ້ແມ່ນເນາະ ແຕ່ບ່າວແອນຈະເອີ້ນອ້າຍເນາະ. ຄຳວ່າອ້າຍ ບາງຄົນພາສາໄທກໍຄອມເມັນເຂົ້າມາຢູ່ເດ້ພີ່ນ້ອງ ຄົນໄທເພິ່ນຄອມເມັນ ເປັນຫຍັງຄືເອີ້ນອ້າຍ ເພິ່ນວ່າ ເປັນຫຍັງຄືບໍ່ລຽກວ່າພີ່ ຫຼືວ່າອັນນັ້ນໄປ ກໍຄືມັນເປັນສັບພາສາທີ່ງ່າຍ ເອີ້ນອ້າຍ ເອີ້ນອ້າຍໄປແລ້ວກໍຈົບເນາະພີ່ນ້ອງເນາະ. ບ້ານເຮົາເອີ້ນອ້າຍເອີ້ນເອື້ອຍ ຝັ່ງໄທເພິ່ນກໍເອີ້ນພີ່ສາວພີ່ຊາຍໄປແບບຊີ້ ລຽກພີ່ນະພີ່ນ້ອງ ແຕ່ວ່າເຮົາເອີ້ນອ້າຍເອື້ອຍໄປກະແບບວ່າງ່າຍໆ ໃຊ້ສັບພາສາງ່າຍໆຫັ້ນແຫຼະ. ບໍລິເວນລອບໆນີ້ກໍ ໂອ້ ເນາະພີ່ນ້ອງເນາະ. ນີ້ແຫຼະ ດຽວໃຫ້ເບິ່ງບ່ອນລອບໆກ່ອນ. ຄຶ້ມຝົນກໍຄືຊິມາແລ້ວໄດ໋ບາດນີ້. ຜູ້ ອັນນີ້ກໍປະອັນນີ້ ມັນມາລັກກິນໄດ໋ນີ້. ໂອ້ ໝົດເລີຍ. ຕ້ອງໃສ່ຖົງຢາງຫ້ອຍໄວ້. ປະໄປຊິ ໂອ້ ມາກິນເດ້ ເພາະມົດມັນອອກມາແຕ່ຕົ້ນໄມ້ນີ້. ຄັນມີອັນນ່າ ເອົາໃສ່ຖ້ວຍແລ້ວກະມີຖັງນ້ຳ ແລ້ວກະປະໃນຖັງນ້ຳ ບໍ່ໃຫ້ມົດຂຶ້ນຫັ້ນນະ ໃຫ້ມັນຟູຢູ່ໃນນ້ຳຫັ້ນເດ້. ຄັນປະໄປຊິໄວ້ ປາໂທ້ ເອົາຂຶ້ນໄວ້ແມ ໝາກິນເດ້ນີ້. ເອົາຂຶ້ນຄ້າງໄວ້ບ່ອນໃດບ່ອນໜຶ່ງກໍໄດ້ ຫັ້ນເດ ມົດແຮງມາບາດນີ້ ໃສ່ຖົງຢາງສວມເຂົ້າແລ້ວຫ້ອຍໄວ້. ອັນນີ້ແຫຼະມັນເຫຼືອງຍ້ອນອັນຫວດໃໝ່ນີ້ ຫວດງາມນີ້ແຫຼະ ມັນຈັ່ງເຫຼືອງ. ໂອ້ ອັນນີ້ພີ່ນ້ອງ ໃສ່ຖົງຢາງແລ້ວກໍຫ້ອຍໄວ້ນີ້ເດ້ ມັດໄວ້ໃນນີ້ ນີ້ ມັດໄວ້ໃນຄານອັນນີ້ ແລ້ວມັນຢູ່ຄັກແລ້ວເນາະບາດນີ້. ຝົນຊິມາແລ້ວໃດບາດນີ້. ຝົນມາແລ້ວ ບາດນີ້ອາກາດເຢັນວອຍໆ ມາແລ້ວໃດບາດນີ້. ຝົນຕົກຈາກທາງບໍ່ຊິງແລ້ວກະບໍ່ອຸກປານໃດແຫຼະບາດນີ້ ເພາະວ່າມີອັນນີ້ມັນຢູ່ມັນເຊົາ. ເປັນຫຍັງອັນນີ້ຄື ດຽວຈະແມ່ນ ດຽວວ່າຈະເອົາຕຽງມາແລ້ວກໍ ໃຊ້ອັນຂໍ ຍຸງບໍ່? ເອົາມາຈູດກ່ອນເພິ່ນໄດ້ນີ້ ມີແລ້ວບໍ່? ເອົາມາຈູດກ່ອນເພິ່ນໄດ້. ເອົາມາສອງອັນເດີ. ບໍ່ໄຫວເດ້ເນາະ ນັ່ງຢູ່ໃສ່ພົກໆຢູ່ເບາະ. ແມ່ນແຫຼະ ທີມຄ່ຳຈັກໜ້ອຍແຮງຫຼາຍເນາະ. ໂອ້ ໂທ້ ທີມຄ່ຳຈັກໜ້ອຍແຮງບິນປຶກປັງປຶກປັງ ຕົບຍຸງເປະເປະໄປນຳ. ມາແລ້ວບໍ່? ມາແລ້ວເດ້. ໂອ້ ຄັກໆໆ ໂຊລາເຊວນີ້ ນ້ຳສີເຍືອງ. ມື້ແລງນີ້ຮຸ່ງບໍ່ເມົາ ມື້ແລງ ເຮົາຕື່ນພຸ້ນແຫຼະ ມື້ແລງນີ້. ຊິວ່າກາງເວັນນະ ໂອ້ ກາງເວັນບໍ່ ແຮງຊິນອນບໍ່ຫຼັບຕື່ມເລີຍເນາະ. ບໍ່ ຄັນຝົນຕົກມັນກໍບໍ່ຮ້ອນໃດ. ເພິ່ນກໍພໍນອນຢູ່ ເພາະວ່າອາກາດມັນບໍ່ໄດ້ເກັບອາກາດໄດ້ນີ້ເນາະ ແພນີ້ເນາະ. ຖ້າວ່າມັນເຢັນມັນລົມ ເຄື່ອງຂອງຫຼາຍເດ້ບາດນີ້ ໄປມາຍາກນະບາດນີ້ ໄປໃສບໍ່ໄດ້ແລ້ວບາດນີ້ຮະ ຊິໄດ້ເຝົ້າເຄື່ອງຂອງຢູ່ນີ້ ຊິໄດ້ເຝົ້າເຄື່ອງຂອງ ໃຫ້ກໍໄປ ໄປກໍໄປຫາເນາະ ເພື່ອຈະໄດ້ຢູ່ໄດ້ກິນຊ່ຳນີ້. ໂອ້ຍ ນີ້ແຫຼະ ມື້ເຊົ້ານີ້ທາງຂ້ອຍກໍໂທຖາມອ້າຍນະ ເລື່ອງດິນຫັ້ນແຫຼະ. ເປັນຈັ່ງໃດອ້າຍ ອັນບໍ່ແມ່ນ ເພິ່ນກໍວ່າກໍຍັງຫາຢູ່ ເພິ່ນວ່າ ມັນມີແຕ່ບ່ອນແພງ ເພິ່ນວ່າ. ຂ້ອຍອ້າຍນັ້ນ ຜູ້ຊື່ແດ່ ຊື່ແດ່ນະ ແມ່ນ ເພິ່ນກໍວ່າຍັງຫາເບິ່ງຢູ່ວ່າຊັ້ນ. ບ່ອນແພງໆກໍມີຢູ່ ເຮົາພັດບໍ່ໄດ້ຊື້ແພງຂະໜາດນັ້ນເນາະ. ເຮົາກໍໃຈເຢັນ ເຮົາຄ່ອຍຫາໄປ. ແມ່ນແຫຼະ ຄ່ອຍຫາໄປກໍໄດ້ດອກ. ໝູມີເຮົາກໍຈັ່ງໄປ ເພາະມັນກະນັ້ນນະ. ອັນນີ້ຢ້ານແພງກວ່າດິນຊັ້ນອັນນີ້. ໃຊ້ຕິດຢູ່ບໍ່? ຄືມີຄວັນ ຕິດ ຕິດ ຄ່ອຍດູດຊຶມໄປເນາະ. ຄັນບໍ່ແພງນີ້ໂອເຄຢູ່ ມັນໄກນີ້ນະ. ແມ່ນ ມັນຢູ່ຊັ້ນຢູ່ນີ້ເດ້. ແມ່ນ ຖ້າມັນບໍ່ແພງກໍໂອເຄຢູ່. ຫຼືວ່າມັນເປັນບ້ານນອກບໍ່ ຈຶ່ງບໍ່ມີຄົນມາຊື້ເຈົ້າວ່າ? ຢ້ານແມ່ນ. ຂ້ອຍກໍຄິດສອງຢ່າງ ແພງກັບເປັນບ້ານນອກ. ໂດຍໆ ກໍມີເບີໂທເພິ່ນຢູ່ໃນຫັ້ນຫັ້ນເດ້. ແມ່ນ ເພິ່ນຕິດໄວ້ຢູ່ເດ້. ຄັນລາຄາພໍຟັງກໍຫ້ອຍໃກ້ດີຢູ່ ເພາະວ່າມັນກໍເປັນເຂດລາວເດ້ແຖວນີ້. ຫຼາຍຄົນກໍປາໂຕ ມາຢູ່ນຳອ້າຍແກ້ວ ນ້ອງກະບອກກະເບີຍ ລາວກໍບໍ່ໄປແລ້ວເນາະ. ຄົນລະຖິ່ນ ຄົນລະຖິ່ນເລີຍ ຄົນລະໂຊນເລີຍ ບໍ່ໄດ້ເນາະພີ່ນ້ອງ. ຄົນລະ ແບບວ່າລາວກໍບໍ່ແມ່ນຄົນພື້ນທີ່ນັ້ນ ນ້ອງກະເບີຍກັບອ້າຍແກ້ວບັດຄົນພື້ນທີ່ນັ້ນ ເຂົາອອກມາຫັ້ນຕະຫຼອດ ມັນກໍຢູ່ໄດ້ເນາະພີ່ນ້ອງ. ຄົນໃນເຂດໃນຖິ່ນ ແຕ່ອັນນີ້ມັນຄົນລະຖິ່ນ ຄົນລະເມືອງ ຄົນລະເມືອງເລີຍນະ ຄົນລະເມືອງເລີຍ ຫ່າງກັນ 100 ກວ່າກິໂລ. ຂັບລົດຈົນລົມອອກຫູ ເພິ່ນຈະມາຮອດພີ້ເນາະພີ່ນ້ອງ ບໍ່ໄດ້ແມ່ນໃກ້ເດ້. ເອົ້າ ພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ທາງເຮົາກໍຊິຂໍໂຕຈົບຄລິບແລ້ວໄດ໋ພີ່ນ້ອງເອີຍ ເພາະວ່າລົມກໍມາວອຍໆ ແລ້ວ ຜູ້ເລີ່ມຄຶ້ມມາແລ້ວ ທາງເຮົາກໍຍັງບໍ່ໄດ້ກິນເຂົ້າກິນນ້ຳ ອອກໄປກິນເຂົ້າກິນນ້ຳກ່ອນເນາະພີ່ນ້ອງ. ພຸ້ນແຫຼະ ມື້ອື່ນພຸ້ນແຫຼະ ຈັ່ງຊິໄດ້ກັບເຂົ້າມາອີກເນາະພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ເຂົ້າໄປກົດໄລ້ກົດແຊກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນເດີ. ສຸດທ້າຍນີ້ກໍຈະຂໍໂຕລາໄປກ່ອນພີ່ນ້ອງ. ຜູ້ໃດທີ່ເຂົ້າມາຮັບຊົມຄລິບກໍຂໍໃຫ້ມີແຕ່ມີຄວາມສຸກກາຍສຸກໃຈ ໄປກ່ອນພໍ່ແມ່ພີ່ນ້ອງ.